ສະບາຍດີເນາະ. ສຳລັບຄລິບນີ້ ຂ້າພະເຈົ້າຈະມາພິສູດໃຫ້ເບິ່ງກ່ຽວກັບສູດຂອງມະລົງ. ສູດນີ້ເຮົາຈະບໍ່ຄ່ອຍໄດ້ເຫັນເນາະ ຢູ່ໃນບົດຮຽນຢູ່ສາມັນ. ສູດນີ້ມັນຈະເວົ້າເຖິງກ່ຽວກັບການຄິດໄລ່ພື້ນທີ່ຂອງຮູບສາມແຈ. ກໍລະນີວ່າມີສາມທາງມາປະກອບກັນເນາະ ແຕ່ວ່າເຮົາບໍ່ຮູ້ລວງສູງຂອງມັນ ເຮົາຈະນຳໃຊ້ສູດໂຕນີ້ເນາະ. ຄືສັງເກດຂໍ້ສູດມະລົງກ່ອນເນາະ ຂ້າພະເຈົ້າຈະມາອະທິບາຍ ແກ້ແລ້ວເນາະ ແຕ່ວ່າຊິມາອະທິບາຍໃຫ້ເບິ່ງເນາະວ່າ ຫຼັກການພິສູດເຂົາເຈົ້າພິສູດແນວໃດ. ເຂົາເຈົ້າມີ S S ຂອງສາມແຈໄດ້ໜຶ່ງ ຈະເທົ່າກັບ P ຮາກສອງຂອງ P ຄູນດ້ວຍ P ລົບ A ຄູນດ້ວຍ P ລົບ B ຄູນດ້ວຍ P ລົບ C ເນາະ. ສຳລັບ P ນີ້ແມ່ນເຄິ່ງຂອງວົງຮອບ A B C ນີ້ແມ່ນຂ້າງຂອງຮູບສາມແຈ ສາມຂ້າງມາປະກອບກັນ. ເຮົາຈະມາເບິ່ງເນາະ ເຮົາສັງເກດຮູບສາມແຈເນາະ ອັນນີ້ສັນຍະລັກ A B C ໃຫຍ່ເນາະ ຢູ່ຕາມຈອມຂອງມັນ. ສ່ວນມັນມີຂ້າງກໍຄື A ນ້ອຍ B ນ້ອຍ ແລະກໍ C ນ້ອຍ. ສຳລັບທຸກໆຮູບສາມແຈແມ່ນ ທຸກໆເລີຍເນາະ ທຸກໆຮູບສາມແຈແມ່ນເຮົາສາມາດໃສ່ສາກຈາກເມັດຈອມຫາຂ້າງໜຶ່ງໄດ້ ກໍຄືຕົວຢ່າງຂອງຂ້າພະເຈົ້ານີ້ ຈະເຫັນວ່າເມັດ B ນີ້ ເຮົາສາມາດໃສ່ສາກລົງມາຫາຂ້າງ AC ເນາະ ຊຶ່ງມີລວງຍາວເທົ່າກັບ B. ເມື່ອເຮົາໃສ່ສາກລົງມາແລ້ວ ມັນຈະຕັດຢູ່ເມັດໜຶ່ງ ແລະ ມັນຈະແບ່ງຮູບສາມແຈນັ້ນອອກເປັນສອງຮູບສາມແຈສາກເນາະ. ຈະສັງເກດຕາມຮູບນີ້ ອັນນີ້ຮູບທີໜຶ່ງ ຮູບທີໜຶ່ງຈະຂີດລາຍໃຫ້ເບິ່ງເນາະ ສາມແຈສາກໜຶ່ງ. ໂຕທີ່ບໍ່ຂີດລາຍນີ້ກໍຄືສາມແຈສາກເນາະ ມັນຖືກແບ່ງເປັນສາກ ແລ້ວສິ່ງສຳຄັນຄືມັນຈະມີຄ່າຂອງຮັກເນາະ ເຂົ້າມາ ເພາະວ່າເຮົາໃສ່ສາກເດ້ ແຕ່ວ່າຮັກນີ້ເຮົາຍັງບໍ່ຮູ້ ເຮົາຈະຕ້ອງໄດ້ສະແດງຮັກຕາມ A B ແລະ C ເນາະ. ສູດຂອງທີ່ວ່າເພິ່ນໃຊ້ຫັ້ນ ມັນກໍອາໄສສູດພື້ນຖານນັ້ນແຫຼະ ກໍຄືເນື້ອທີ່ຂອງຮູບສາມແຈມັນຈະເທົ່າໜຶ່ງສ່ວນສອງຂອງຂ້າງພື້ນຄູນດ້ວຍລວງສູງເນາະ. ຈະເຫັນວ່າຂັ້ນຕອນທຳອິດນີ້ເຂົາເຈົ້າຈະໃສ່ຄືເກົ່າ ກໍຄືວ່າໜຶ່ງສ່ວນສອງຂ້າງພື້ນກໍຄື B ຄູນໃຫ້ລວງສູງຂອງເຮົາຄືຮັກເນາະ. ເຮົາຂຽນສູດເບື້ອງຕົ້ນນີ້ໄວ້ກ່ອນ. ແລ້ວມາເບິ່ງວ່າເຮົາສາມາດສະແດງຮັກຕາມ A B C ໄດ້ແນວໃດ. ເຮົາສັງເກດວ່າມັນມີສອງຮູບສາມແຈສາກຢູ່ໃນ ສະແດງວ່າເຮົາຈະຕ້ອງອາໄສເງື່ອນໄຂຕົວນີ້ມາຊອກຮັກເນາະ. ອີກເທື່ອໜຶ່ງເນາະ ຕົວນີ້ຖ້າເຮົາໃສ່ສາກລົງມາແລ້ວ ມັນຈະແບ່ງຄຳຊື່ B ນີ້ອອກເປັນສອງສ່ວນເນາະ ກໍຄືສ່ວນນີ້ຖ້າເຮົາວາງເປັນ x ສ່ວນທີ່ເຫຼືອກໍຕ້ອງແມ່ນ B ລົບ x ເພາະວ່າມັນ ທັງໝົດນີ້ມັນຍາວເທົ່າ B ເດ້ເນາະ. ສ່ວນນີ້ ແລ້ວມາເບິ່ງ ມັນມີສອງກໍລະນີ ຄືສອງຮູບສາມແຈສາກ. ກໍລະນີທີໜຶ່ງແມ່ນຮູບສ່ວນທີ່ຂີດລາຍນີ້ ກໍຄືສ່ວນທີ່ຂີດລາຍມັນມີຂ້າງຂອງໜ້າແມ່ນຂ້າງ C ຈະເທົ່າຂ້າງຜົນບວກຂອງຂ້າງທີ່ແປະກຳລັງສອງເນາະ ກໍຄື x ກຳລັງສອງກັບຮັກກຳລັງສອງຢູ່ນີ້ເນາະ ໃຊ້ເປັນສົມຜົນດາວ. ແລ້ວກໍອີກຮູບສາມແຈສາກໜຶ່ງກໍຄືສ່ວນທີ່ວ່າບໍ່ຂີດລາຍນີ້ ຈະມີຂ້າງຂອງສາກແມ່ນ A ແລະ ຂ້າງທີ່ແປະແມ່ນ B ລົບ x ກັບຮັກເນາະ ກໍຄື A ກຳລັງສອງເທົ່າກັບຮັກກຳລັງສອງບວກ B ລົບ x ກຳລັງສອງ. ຢູ່ຂັ້ນຕອນນີ້ແມ່ນນຳໃຊ້ຫຼັກເກນພີທາກໍເຂົ້າມາເນາະ ກໍສະແດງວ່າເຮົາຈະໄດ້ລະບົບສົມຜົນທີ່ມີຕົວລັບສອງອັນ. ເຮົາຖືວ່າມີຕົວລັບສອງອັນ ເພາະວ່າ A B C ນີ້ແມ່ນຂ້າງຂອງຮູບສາມແຈທີ່ວ່າເຮົາຊອກ. ຫຼັງຈາກນັ້ນ ພຽງແຕ່ວ່າເຮົາຊອກຄ່າຂອງຮັກເນາະ ເຮົາຈະໄປສົນຄ່າຂອງ x ແຕ່ວ່າຕ້ອງໄດ້ນຳໃຊ້ x ເຂົ້າມາໃນການຊອກ. ຂັ້ນຕອນນີ້ຈະບໍ່ແກ້ໃຫ້ເບິ່ງເນາະ ເພາະວ່າຂ້າພະເຈົ້າແກ້ມາແລ້ວ. ພຽງແຕ່ວ່າໃຜສົນໃຈກໍລອງໄປແກ້ເອງເນາະ ວ່າຄ່າຂອງຮັກແມ່ນແນວໃດ ເພາະວ່າມັນເວົ້າເຖິງການແກ້ລະບົບສົມຜົນເນາະ. ແກ້ໃຫ້ແລ້ວເນາະ ກໍຄືຖ້າເຮົາແກ້ລະບົບສົມຜົນຕົວນີ້ໄດ້ ເຮົາຈະໄດ້ຄ່າຂອງ x ແມ່ນ x ກຳລັງສອງ ບໍ່ແມ່ນ x ລະເທົ່າກັບ C ກຳລັງສອງບວກ B ກຳລັງສອງລົບ A ກຳລັງສອງສ່ວນດ້ວຍ 2B. ຕົວນີ້ແມ່ນຄ່າຂອງ x ໄດ້ຈາກການແກ້ລະບົບສົມຜົນ. ແລ້ວຫຼັງຈາກນັ້ນ ເຮົາເອົາ x ໄປແທນໃສ່ນີ້ ກໍໄດ້ຄ່າຂອງຮັກເນາະ ແທນຄືນຊື່ ກໍໄດ້ຮັກເທົ່າກັບຮາກສອງຂອງ C ກຳລັງສອງລົບ C ກຳລັງສອງບວກ B ກຳລັງສອງລົບ A ກຳລັງສອງສ່ວນ 2B ທັງໝົດນີ້ກຳລັງສອງເນາະ. ຂັ້ນຕອນນີ້ແມ່ນການແກ້ລະບົບສົມຜົນເນາະ. ມັນອາດຈະມີຂັ້ນຕອນຊັບຊ້ອນ ແຕ່ລອງໄປແກ້ເບິ່ງເນາະ ມັນໃຊ້ວິທີຄັດແທນມັນຈະງ່າຍກວ່າເນາະ. ຂ້າພະເຈົ້າໃຊ້ວິທີຄັດແທນ ລອງໄປແກ້ຄືນ. ສຳລັບຜູ້ທີ່ມີຄວາມສົນໃຈ. ຮອດນີ້ແລ້ວເຮົາກໍໄດ້ສິ່ງທີ່ເຮົາຕ້ອງການຊອກຄືຮາກເນາະ. ໂອເຄ ສິ່ງທີ່ເຮົາຕ້ອງການຊອກຄືຮາກ ເຮົາເອົາຮາກນີ້ໄປແທນໃສ່ນີ້ກໍໄດ້ແມ່ນບໍ່? ກໍໄດ້ເປັນເນື້ອທີ່ຂອງຮູບສາມແຈຕົວນັ້ນເລີຍ. ນີ້ຄື S ເທົ່າກັບ 1 ສ່ວນ 2 B ຂຽນໄວ້ຄືເກົ່າ 1 ສ່ວນ 2 B ແຕ່ວ່າເຮົາເອົາຮາກຄ່າຕົວນີ້ໄປແທນໃສ່ນີ້ ແລ້ວຫຼັງຈາກນັ້ນເຮົາຈະໄດ້ເນື້ອທີ່ຂອງຮູບສາມແຈ ABC ຕາມ ນີ້ ມັນຈະເຫັນສັງເກດມີແຕ່ A B ແລະ C ເນາະ. ຄືຮອດຂັ້ນຕອນນີ້ແລ້ວ ເຮົາສາມາດສະແດງຕາມນີ້ກໍໄດ້ ແຕ່ວ່າສູດເຮົາລົງມັນມີແບບນີ້ ມັນຖືກວ່າ ມັນປ່ຽນຈາກຮູບຮ່າງນີ້ໄປເປັນຮູບຮ່າງນັ້ນກໍໄດ້. ທີ່ຈິງສອງອັນມັນເທົ່າກັນເນາະ ຮອດນີ້ແລ້ວກໍຢຸດກໍໄດ້ແລ້ວ. ສຳລັບຜູ້ທີ່ວ່າຢາກແກ້ ອາດຈະໃຊ້ສູດການແກ້ລອກມາລັກສະນະນີ້ ແລ້ວບອກຂັ້ນຕອນນີ້ກໍໄດ້. ແຕ່ວ່າຂ້າພະເຈົ້າຈະມາອະທິບາຍຕໍ່ເນາະ ຫຼັກການປ່ຽນຮູບຮ່າງມາເປັນຕົວນັ້ນ. ຮອດນີ້ແລ້ວ ຂ້າພະເຈົ້າຄູນດ້ວຍ B ກຳລັງສອງສ່ວນສອງກຳລັງສອງ ແລ້ວເອົາຮາກເຂົ້າເນາະ ມັນກໍຈະໄດ້ລັກສະນະນີ້. ຕໍ່ໄປເນາະ ແມ່ນເອົາ B ກັບສອງເຂົ້າໄປ ໄດ້ລັກສະນະນີ້ ເອົາເຂົ້າໄປໃນຮາກເນາະ B ກັບ B ສ່ວນສອງ. ເມື່ອເອົາເຂົ້າໄປໃນຮາກແລ້ວ ຈະໄດ້ລັກສະນະນີ້ແລ້ວ. ບັດນີ້ ຕໍ່ໄປເຮົາເຫັນວ່າ ຮູບຮ່າງນີ້ນະ ເປັນຮູບຮ່າງທີ່ເຮົາແຍກສ່ວນຄູນໄດ້ ມັນເປັນຜົນລົບ ແຕ່ວ່າເຮົາສາມາດແຍກສ່ວນຄູນໄດ້. ຮອດຂັ້ນຕອນນີ້ເນາະ A ກຳລັງສອງລົບສຳນວນ B ສອງສຳນວນເນາະ ຜົນລົບຂອງສອງສຳນວນຈະແຍກເປັນສ່ວນຄູນໄດ້ເນາະ. ຂັ້ນຕອນນີ້ເຮົາກໍແຍກເປັນສ່ວນຄູນ ຈາກຜົນລົບກາຍເປັນຜົນຄູນ. ເມື່ອເຮົາແຍກເປັນສ່ວນຄູນແລ້ວ ເຮົາສັງເກດເຫັນວ່າ ສະເພາະສຳນວນ ສອງສຳນວນນີ້ກັບຕົວນີ້ ມັນຕົກຢູ່ໃນເອກະຜົນຄວນຈື່ ກໍຄືວ່າ B ກຳລັງສອງບວກ C ກຳລັງສອງບວກ 2 BC ກໍຄື B ບວກ C ທັງໝົດກຳລັງສອງ. ຖ້າປ່ຽນມາຢູ່ຮູບຮ່າງນີ້ ຕົວນີ້ຄືກັນເນາະ ສຳນວນນີ້ກາຍມາເປັນ B ລົບ C ທັງໝົດກຳລັງສອງ. ເຮົາຈະເຫັນວ່າເມື່ອກີ້ມັນມີສອງສຳນວນ ຜົນຕ່າງຂອງສອງສຳນວນກຳລັງສອງ ແຕ່ວ່າມາຮອດຂັ້ນຕອນນີ້ມັນມີອີກເດ້ ແມ່ນບໍ່? ສອງສຳນວນນີ້ຂຶ້ນກຳລັງສອງ ແລ້ວເອົາມາລົບກັນນີ້ນະ ກໍສະແດງວ່າເຮົາມາແຍກອີກເທື່ອໜຶ່ງຢູ່ຈຸດນີ້ນະ. ເມື່ອເຮົາແຍກຢູ່ຈຸດນີ້ ແຍກຈຸດນີ້ກໍຈະໄດ້ມາຮູບຮ່າງລັກສະນະນີ້. ຂັ້ນຕອນນີ້ແມ່ນ ຂັ້ນຕອນແມ່ນການແຍກສ່ວນຄູນເນາະ. ເຮົາຈະເຫັນວ່າມັນມີສີ່ສຳນວນຢູ່ນຳກັນທີ່ເປັນສ່ວນຄູນຕໍ່ກັນເນາະ. ທຳອິດມັນມີ 16 ຕົວນີ້ ເຮົາແຈກ ເພາະວ່າເຮົາຕ້ອງການເຄິ່ງຂອງລົງມາເປັນສອງຄູນສອງເປັນສີ່ ສີ່ເນາະ ສີ່ຄູນສອງເປັນແປດ ສອງແປດ 16 ເນາະ ຂັ້ນຕອນນີ້ນະ. ແລ້ວເມື່ອຮອດນີ້ແລ້ວ ເຮົາສັງເກດເຫັນວ່າຕົວນີ້ແມ່ນເຄິ່ງຂອງລົງຮອບ ຕົວນີ້ສະແດງຕາມເຄິ່ງຂອງລົງຮອບໄດ້ ແລ້ວກໍສະແດງຕາມເຄິ່ງຂອງລົງຮອບໄດ້ສາມອັນ ເຫັນບໍ່? ພຽງແຕ່ວ່າເຮົາວາງເຄິ່ງລົງຮອບມັນດ້ວຍ P ສັງເກດນີ້ P ເຮົາວາງເປັນ A ບວກ B ບວກ C ສ່ວນສອງ ກໍສະແດງວ່າເຮົາໄດ້ທັງໝົດນີ້ ສະແດງຕາມ A B C ໄດ້ນີ້. ຂັ້ນຕອນນັ້ນ A ບວກ B ບວກ C ສ່ວນສອງກໍ P A ບວກ B ບວກ C ສ່ວນສອງກໍ P ລົບດ້ວຍ 2A ສ່ວນສອງກໍຄື A ເນາະ. ຂັ້ນຕອນນີ້ຄືກັນ A ບວກ B ບວກ C ກໍຄື P ລົບດ້ວຍ 2B ສ່ວນສອງກໍຄືລົບ B ຕົວນີ້ຄືກັນເນາະ. ແລ້ວເຮົາກໍຈະໄດ້ສູດຮູບຮ່າງລົງແບບຂອງເພິ່ນ ເພິ່ນບອກໃນລັກສະນະຂອງເຄິ່ງລົງຮອບເນາະ ໃຫ້ເຮົາແກ້ ເມື່ອຮູບສາມແຈທີ່ວ່າມີສາມຂ້າງມາປະກອບກັນ ແມ່ນເຮົາຈະຄິດໄລ່ລົງຮອບ ເຄິ່ງລົງຮອບຂອງມັນ ແລ້ວເອົາຂ້າງຂອງມັນຫັ້ນມາໃສ່ ນີ້ ມັນກໍຈະເຫັນເປັນຮູບຮ່າງລັກສະນະນີ້ ການແກ້ເນາະ. ສ່ວນຫຼາຍບົດຮຽນຂໍ້ນີ້ແມ່ນເໝາະສຳລັບຜູ້ທີ່ວ່າມີການສຶກສາເພີ່ມເຕີມ ແມ່ນ.